າກພູມໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຖືກຄັດເລືອກເຂົ້າມາໃນຮອບ 24 ຄົນສຸດທ້າຍຂອງແມ່ຍິງລາວທົ່ວປະເທດ. ຂ້າພະເຈົ້າກໍຮູ້ສຶກດີໃຈ ແລະ ພາກພູມໃຈຫຼາຍ ທີ່ໄດ້ເປັນສ່ວນໜຶ່ງໃນການປະກວດນາງສາວລາວອັນຊົງກຽດໃນຄັ້ງນີ້. ສຳລັບການປະກວດໃນຄັ້ງນີ້, ນ້ອງເອງກໍຮູ້ສຶກປະທັບໃຈຫຼາຍຢ່າງ, ປະທັບໃຈໝູ່ເພື່ອນ, ປະທັບໃຈເອື້ອຍລ້ຽງ ແລະ ສິ່ງທີ່ສຳຄັນກໍແມ່ນປະທັບໃຈທີ່ຕົນເອງໄດ້ມາຢືນຢູ່ຈຸດໆນີ້ເຈົ້າ. ນ້ອງໄດ້ຮັບປະສົບການ ແລະ ມິດຕະພາບທີ່ດີໆຈາກໝູ່ເພື່ອນ. ໄດ້ຮັບປະສົບການຫຼາຍໆຢ່າງ ແລະ ໄດ້ຮຽນຮູ້ໃນສິ່ງທີ່ບໍ່ເຄີຍຮູ້ມາກ່ອນ. ຂ້າພະເຈົ້າເອງມີຄວາມພາກພູມໃຈຫຼາຍ ທີ່ໄດ້ເປັນຕົວແທນຈາກແຂວງຫຼວງພະບາງ ແລະ ໄດ້ເຂົ້າມາຮອບ 24 ຄົນໃນຄັ້ງນີ້. ປະທັບໃຈໃນປະສົບການທີ່ໄດ້ຮັບ, ເປັນປະສົບການທີ່ລ້ຳຄ່າ ແລະ ຫາຊື້ດ້ວຍເງິນບໍ່ໄດ້. ໃນການປະກວດຄັ້ງນີ້ ຂ້າພະເຈົ້າມີຄວາມປະທັບໃຈຄື ໄດ້ຮ່ວມເຮັດກິດຈະກຳກັບໝູ່ເພື່ອນຫຼາຍຄົນ ແລະ ທີ່ສຳຄັນທີ່ສຸດແມ່ນເອື້ອຍລ້ຽງເອົາໃຈໃສ່ດີຫຼາຍ. ຮູ້ສຶກພາກພູມໃຈຫຼາຍທີ່ຕົນເອງໄດ້ເຂົ້າຮອບໜຶ່ງໃນ 24 ນາງສາວ ແລະ ຈະເຜີຍແຜ່ວັດທະນະທຳອັນດີງາມໃຫ້ແກ່ຊາວຕ່າງຊາດໄດ້ຮັບຮູ້. ສິ່ງທີ່ຂ້າພະເຈົ້າໄດ້ຈາກການປະກວດນາງສາວລາວຄັ້ງນີ້ ແມ່ນໄດ້ບົດຮຽນອັນລ້ຳຄ່າ ເຊັ່ນ ວັດທະນະທຳ ແລະ ມາລະຍາດການເຂົ້າສັງຄົມ. ສິ່ງທີ່ຂ້າພະເຈົ້າຄາດຫວັງກໍຄື ປະສົບການອັນໃໝ່ໆ ແລະ ມິດຕະພາບຈາກໝູ່ເພື່ອນທີ່ຫາຊື້ຢູ່ໃສບໍ່ໄດ້ອີກແລ້ວ. ຮູ້ສຶກພາກພູມໃຈ ແລະ ດີໃຈຫຼາຍທີ່ເປັນຕົວແທນຂອງແມ່ຍິງລາວ ໄດ້ຮ່ວມການປະກວດໃນຄັ້ງນີ້, ເຊິ່ງທຸກຄົນໃຫ້ຄວາມສົນໃຈ. ສິ່ງທີ່ຂ້າພະເຈົ້າໄດ້ຮັບຈາກການປະກວດນາງສາວລາວຄັ້ງນີ້ ແມ່ນມິດຕະພາບທີ່ດີ ແລະ ປະສົບການໃໝ່ໆ. ຂ້າພະເຈົ້າເອງກໍມີຄວາມຮູ້ສຶກພູມໃຈ ແລະ ປະທັບໃຈທີ່ໄດ້ເຂົ້າຮ່ວມກອງປະກວດຄັ້ງນີ້, ເພາະວ່າໂຄງການປະກວດນາງສາວລາວປີນີ້ກໍເປັນປີທຳອິດ. ເຂົ້າມາປະກວດໃນຄັ້ງນີ້ ເຮັດໃຫ້ນ້ອງໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເປັນການໃຊ້ຊີວິດຢູ່ຮ່ວມກັນຫຼາຍຄົນ ແລະ ຮຽນຮູ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ. ໃນການປະກວດໃນຄັ້ງນີ້, ຂ້າພະເຈົ້າເອງກໍບໍ່ໄດ້ຄາດຫວັງຫຍັງຫຼາຍ, ເພາະໄດ້ເຂົ້າມາໃນຮອບ 24 ຄົນສຸດທ້າຍ ກໍຖືວ່າເປັນກຽດອັນສູງສົ່ງແລ້ວ. ໃນການປະກວດຄັ້ງນີ້, ຂ້າພະເຈົ້າເອງກໍມີຄວາມຄາດຫວັງວ່າ ຕົນເອງຈະໄດ້ຮັບກຽດອັນສູງສົ່ງ ໄດ້ຄັດເລືອກເປັນຕົວແທນນາງສາວລາວ ເພື່ອທີ່ຈະເຜີຍແຜ່ວັດທະນະທຳ, ຮີດຄອງປະເພນີ ໃຫ້ຊາວຕ່າງຊາດໄດ້ຮັບຮູ້. ຂ້າພະເຈົ້າເອງມີຄວາມພາກພູມໃຈຫຼາຍທີ່ໄດ້ເຂົ້າມາປະກວດນາງສາວລາວປີ 2009 ນີ້. ສິ່ງທີ່ນ້ອງປະທັບໃຈຫຼາຍທີ່ສຸດກໍຄື ນ້ອງໄດ້ຜ່ານເຂົ້າຮອບ 24 ຄົນສຸດທ້າຍ. ຂໍຂອບໃຈ. ໄດ້ຮຽນຮູ້ ແລະ ໄດ້ປະສົບການຫຼາຍໆຢ່າງຈາກຄູອາຈານ ແລະ ຍັງໄດ້ຮູ້ຈັກໝູ່ໃໝ່ຫຼາຍໆຄົນທັງ 10 ແຂວງ. ຂ້າພະເຈົ້າຮູ້ສຶກດີໃຈ ແລະ ພາກພູມໃຈຫຼາຍທີ່ໄດ້ເຂົ້າມາປະກວດໂຄງການນາງສາວລາວຄັ້ງທຳອິດ ແລະ ໄດ້ເປັນຕົວແທນແຂວງສາລະວັນ. ສຳລັບການປະກວດຄັ້ງນີ້, ນ້ອງເອງກໍບໍ່ໄດ້ຄາດຫວັງຫຍັງຫຼາຍ, ທີ່ໄດ້ເຂົ້າຮອບ 24 ຄົນ, ນ້ອງກໍຮູ້ສຶກເປັນກຽດຢ່າງຍິ່ງແລ້ວ. ໂດຍຂ້າພະເຈົ້າເອງມີຄວາມປະທັບໃຈ ແລະ ຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າມາປະກວດໃນຄັ້ງນີ້ ເພາະ